ສອນກ່ຽວກັບການຄີຂໍ້ມູນເຂົ້າລະບົບລາຍຈ່າຍຂອງລະບົບ BM ເນາະ. ໃຫ້ທຸກຄົນສັງເກດເບິ່ງຢູ່ທີ່ແທັບທາງດ້ານຂ້າງນີ້ເນາະ ຈະມີຄຳວ່າລາຍຈ່າຍ. ໃນລາຍຈ່າຍນີ້ມັນຈະມີຢູ່ສາມແທັບຫຼັກໆເນາະ, ໜຶ່ງກໍຈະເປັນລາຍຈ່າຍ, ສອງຈະເປັນປະເພດຂອງລາຍຈ່າຍ, ສາມຈະເປັນປະເພດຍ່ອຍຂອງລາຍຈ່າຍ. ຖ້າວ່າແຕ່ລະຄົນເນາະ ທີ່ວ່າກຳລັງເຊັດອັບລະບົບຢູ່ເນາະ, ເຮົາກໍສາມາດເຂົ້າມາເຊັດອັບກ່ຽວກັບປະເພດລາຍຈ່າຍກ່ອນ, ຫຼັງຈາກນັ້ນຈຶ່ງມາເຊັດອັບໃນເລື່ອງຂອງປະເພດຍ່ອຍຂອງລາຍຈ່າຍ, ຈຶ່ງສາມາດມາສ້າງລາຍຈ່າຍໄດ້ເນາະ. ໃຫ້ທຸກຄົນເຂົ້າໃຈນຳກັນຕາມນີ້ເນາະ. ໃນກໍລະນີນີ້ ດຽວເຮົາຊິມາສອນວິທີການເຊັດອັບໃນເລື່ອງຂອງປະເພດຂອງລາຍຈ່າຍກ່ອນເນາະ. ໃຫ້ທຸກຄົນກົດເຂົ້າມາທີ່ປະເພດຂອງລາຍຈ່າຍ ແລ້ວກໍຈະລິສຂຶ້ນມານີ້ເນາະ. ໃນກໍລະນີທີ່ວ່າເຮົາຈະເພີ່ມປະເພດຂອງລາຍຈ່າຍເຂົ້າໃໝ່ ກໍສາມາດກົດເຂົ້າເພີ່ມ ແລະ ຈະມີແທັບດ້ານຂ້າງນີ້ຂຶ້ນມາເນາະ. ເຮົາຈະເອົາຕົວເທສເຂົ້າໄປເນາະ, ຍົກຕົວຢ່າງເທສລາຍຈ່າຍນີ້ ອາດຈະເອົາເປັນຕົວແທນເລີຍຊະເນາະ, ອາດຈະເປັນ ເອົາລາຍຈ່າຍອີ່ຫຍັງດີ? ຕົວນີ້ອາດຈະເປັນລາຍຈ່າຍ ອາຫານຕ່າງໆຊະເນາະ, ເອົາເປັນອາຫານຕ່າງໆ. ກົດບັນທຶກໄປເລີຍເນາະ, ລາຍຈ່າຍອາຫານຕ່າງໆກໍຈະຂຶ້ນມາລະ. ຫຼັງຈາກນັ້ນເນາະ ໃຫ້ເຮົາກົດເຂົ້າໄປທີ່ລາຍຈ່າຍກ່ຽວຂ້ອງກັບປະເພດຍ່ອຍຂອງລາຍຈ່າຍ, ຍົກຕົວຢ່າງວ່າເຮົາຈະເປັນປະເພດຂອງລາຍຈ່າຍ. ໃນກໍລະນີທີ່ວ່າມັນບໍ່ເຫັນຈັ່ງຊີ້ເນາະ, ໃຫ້ເຮົາເຂົ້າໄປອັບເດດມັນບາດໜຶ່ງກ່ອນເນາະ, ບາງທີມັນອາດຈະຍັງບໍ່ທັນໄດ້ອັບເດດຂໍ້ມູນ. ໃຫ້ເຮົາເຂົ້າໄປເບິ່ງເນາະ, ນີ້ມັນກໍຈະຂຶ້ນມາແລ້ວເນາະ, ລາຍຈ່າຍອາຫານຕ່າງໆ, ຍົກຕົວຢ່າງວ່າ ເປັນອາຫານສວຍຊະເນາະ, ເປັນອາຫານສວຍ. ແລ້ວຫຼັງຈາກນັ້ນກໍກົດບັນທຶກລົງໄປເລີຍເນາະ. ອັນນີ້ກໍຄືຈະເປັນກ່ຽວຂ້ອງກັບການຈັດການໃນເລື່ອງຂອງປະເພດຍ່ອຍຂອງລາຍຈ່າຍນີ້ເນາະ. ຫຼັງຈາກນັ້ນ ຖ້າໃນກໍລະນີທີ່ເຮົາຈະສ້າງລາຍຈ່າຍ ຫຼືວ່າເຮົາມີລາຍຈ່າຍຂຶ້ນມາແລ້ວ ເຮົາກໍສາມາດກົດເຂົ້າມານີ້ໄດ້ເນາະ. ດຽວເຮົາລອງຣີເຟຣຊເບິ່ງບາດໜຶ່ງກ່ອນ. ມັນຈະມີລາຍການໜຶ່ງເນາະ ທີ່ວ່າທາງຂ້າພະເຈົ້າໄດ້ທົດລອງກ່ອນໜ້ານີ້ແລ້ວເນາະ. ໃນກໍລະນີນີ້ເຮົາຢາກສ້າງລາຍຈ່າຍ ກໍສາມາດກົດສ້າງໄດ້ເລີຍ. ຈາກນັ້ນຈະເດ້ງໜ້ານີ້ຂຶ້ນມາເນາະ. ໃຫ້ທຸກຄົນສັງເກດທາງດ້ານຂວາເທິງນີ້ເນາະ ຈະເປັນເລກບິນ. ໃນກໍລະນີທີ່ວ່າເຮົາມີເລກບິນ ເຮົາກໍສາມາດກົດເລກບິນນີ້ໄດ້ເລີຍເນາະ. ຍົກຕົວຢ່າງວ່າເລກບິນ 1 2 3 1 2 3 ເນາະ. ປະເພດລາຍຈ່າຍແມ່ນຫຍັງ? ລາຍຈ່າຍອາຫານຕ່າງໆເນາະ, ອາຫານສວຍ, ແລ້ວນີ້ອາຫານແລ້ວເນາະ, ເມນູທີ່ວ່າເຮົາຈ່າຍໄປ, ຍົກຕົວຢ່າງວ່າ ອາຫານສວຍເນາະ, ອາຫານສວຍພະນັກງານຊະ. ອາຫານ ເຮົາຈະບໍ່ລະບຸດອກເນາະວ່າເປັນເມນູຫຍັງ. ອາຫານສວຍພະນັກງານເນາະ, ອາຫານສວຍພະນັກງານ ໃນລາຄາເທົ່າໃດ? ຍົກຕົວຢ່າງວ່າໃນລາຄາ 200,000 ກີບຊະເນາະ. 200,000 ກີບ ເອົາເປັນ 200 ບາດຊະ. ເປັນຄັ້ງເນາະ, ໜຶ່ງຄັ້ງ. ໃນກໍລະນີທີ່ວ່າເຮົາຢາກເພີ່ມ ກໍສາມາດເພີ່ມເຂົ້າໄປໄດ້ເລື້ອຍໆເນາະ ວ່າຊິມີຫຍັງແດ່. ໂອເຄ ຫຼັງຈາກນັ້ນເນາະ ເວລາເພີ່ມເຂົ້າໄປເປັນທີ່ຮຽບຮ້ອຍແລ້ວ ໃນກໍລະນີທີ່ວ່າເຮົາຈະໃສ່ ຄັນຄິດເຫັນອີ່ຫຍັງບໍ່ ຫຼືໃຊ້ຣີມາກອີ່ຫຍັງກໍສາມາດໃສ່ໄດ້ເນາະ. ຖ້າວ່າເຮົາບໍ່ໃສ່ກໍກົດບັນທຶກໄດ້ເລີຍ. ເຮົາສາມາດກົດບັນທຶກນີ້ ແລ້ວກໍກົດບັນທຶກນີ້ໄດ້ເລີຍເນາະ. ມັນຈະເດ້ງເຂົ້າມາໜ້ານີ້ແລ້ວເນາະ ກໍຄືເປັນລາຍຈ່າຍເນາະ ລາຍຈ່າຍຕ່າງໆຂອງເຮົານີ້ ແລ້ວກໍຈະເປັນລາຍຈ່າຍກ່ຽວຂ້ອງກັບອາຫານສວຍເນາະ ອາຫານສວຍພະນັກງານບໍ່ ຫຼືຫຍັງຕ່າງໆຫັ້ນແຫຼະ. ມັນກໍຈະຂຶ້ນມາເປັນເລຄອດໃຫ້ເຮົາເນາະ. ເຮົາສາມາດຟິວເຕີຜ່ານເບິ່ງໄດ້ວ່າ ເຮົາຊິຟິວເຕີຜ່ານຕົວນີ້ ຟິວເຕີຜ່ານປະເພດຂອງລາຍຈ່າຍນີ້. ຍົກຕົວຢ່າງວ່າລາຍຈ່າຍຕ່າງໆນີ້ກໍຈະມີຕົວດຽວເນາະ. ເຮົາສາມາດຟິວເຕີຜ່ານວັນທີໄດ້ເນາະ. ຕົວນີ້ກໍຈະເປັນກ່ຽວຂ້ອງກັບການເພີ່ມລາຍຈ່າຍເນາະ ກໍຈະມີປະມານນີ້. ເຮົາຈະເອົາເປັນວິດີໂອສັ້ນໆໄປ ເປັນທີລະຕອນ ທີລະຕອນເອົາເນາະ.